ປ່ຽນລຸງນອນ ໄປຕາດິນນຳນ້ອງຊາຍ ພໍດີໃຊ້ເພິ່ນລ້ອມຮົ້ວໃຫ້ລາວເອົາຕົ້ນໄມ້ມາປູກ ລາວວ່າຊິຈົກໜອງປາ ຈົກບໍ່ດິນຢູ່ຫັ້ນ ມື້ເຊົ້ານີ້ໄປ. ສະບາຍດີພີ່ນ້ອງເຮົາ ພົບກັບຂ້າພະເຈົ້າ ບ່າວໜ້າຄົນຂາຍດິນ ເມຍບິນກ້າວໜ້າມະຫາຊາ ຍິນດີຮັບໃຊ້ໃຫ້ຄຳປຶກສາ ຊອກຫາເງື່ອນໄຂ ແລະ ປັດໄຈ ໃນການພັດທະນາທີ່ຢູ່ອາໄສ ຈັດສັນດິນງາມ ເພື່ອແບ່ງຂາຍ ພົບກັບຂ້າພະເຈົ້າ ຍິນດີຮັບໃຊ້. ມື້ເຊົ້ານີ້ໄປນັ່ງເບິ່ງ ພໍດີຝົນຕົກ ແຕ່ວ່າໂຕນີ້ ກຳລັງຊິອອກມາ ຝົນກໍຕົກ. ອັນນີ້ລະ 250 ລ້ານ ລະຈະເອົາຕາໜ່າງມາໃສ່ໃຫ້ ແລ້ວກໍເອົາດິນເຂົ້າ ແລ້ວກໍມີແຕ່ວ່າແມ່ປູກຕົ້ນໄມ້ຕົ້ນຫຍັງ ດິນໂຕທີ່ມາໃສ່ຈະເປັນດິນປູກຝັງຄືຈັ່ງຊັ້ນ ໄວ້ດິນຂອບທອງກໍໃຫ້ເພິ່ນເບິ່ງພ້ອມໂອນເລີຍ ດິນ ໂອ້ ອີ່ຕົນລາວນາງອັນນີ້ນະ ບໍ່ໄດ້ຜົວນຳເຂົາຈັກເທື່ອ. ເປັນອີ່ຫຍັງທີ່ເຂົາບໍ່ໄດ້ ຈັກເດ້ ຄົນຕາຍໆ ຄົນຕາຍໆ ເອົາໄວ້ ບໍ່ເອົາເດ້ ເລືອກຫຼາຍເນາະ ເລືອກຫຼາຍ ບໍ່ແມ່ນວ່າບໍ່ໄດ້ຜົວນຳເພິ່ນ ເລືອກຫຼາຍຈົນບໍ່ມີຜູ້ເລືອກ. ເລືອກຫຼາຍ. ລາວໄດ້ເຮັດຮ້ານຂາຍເຄື່ອງ ລາວຊິຂາຍ ລາວເອົາທຶນໄປຖົມໃສ່ຫັ້ນ ແຕ່ວ່າປະໄວ້ກໍບໍ່ໄດ້ຢູ່ ລາວແມ່ນຂາຍ ລາວເອົາເງິນໄປຖົມໃສ່ຕົວນັ້ນໄດ້ເງິນ ອາໄສຢູ່ຮ້ານຫັ້ນເລີຍ ແມ່ນ ຫັ້ນນາ. ກໍດີ. ອັນນີ້ກໍທຳອິດ ມີ ໂດຍ ແມ່ນດິນເຮົານະ ໂດຍ. ມັນເປັນດິນເຈີຍເນາະ. ເຈີຍໜ້ອຍໜຶ່ງ ແຫຼມ ກີ້ວ່າຈະເຮັດຮ້ານໃສ່ນີ້ແຫຼະ ຂາຍຢູ່ນີ້ແຫຼະ ພໍດີໄປປະມູນຕົວນັ້ນໄດ້ລະ ເຮັດຢູ່ຫັ້ນລະ ໄດ້ນັ້ນ ເກັບຮ້ານໃສ່ມັນຢູ່ຫັ້ນຊັ້ນເດ້. ຕົວນີ້ລະ 250 ລ້ານ ແລ້ວວ່າຈ່າຍ 50 ລ້ານ ແລ້ວກໍເຂົ້າຢູ່ໄດ້ເລີຍ ຕໍ່ເຕີມຢູ່ໄດ້ເລີຍຫັ້ນນະ. ຕົວນັ້ນກໍຂາຍຄືກັນເນາະ. ຕົວນັ້ນກໍຂາຍຄືກັນ ຕົວນັ້ນກໍ 250 ລ້ານຄືກັນ ລາຄາດຽວ ເລືອກເອົາ. ແຕ່ວ່າມັນອັນນ່າ ເທົ່າໃດຄູນເທົ່າໃດ? ໂຕນັ້ນລະແມ່ນ 347 ຕາແມັດ. ກວ້າງກວ່າຕົວນີ້ເນາະ. ຕົວນີ້ເທົ່າໃດວະ? 326 ກວ້າງກວ່າໜ້ອຍໜຶ່ງ ແຕ່ຕົວນັ້ນລະມັນຢູ່ຊອກຫຼີກໜ້ອຍໜຶ່ງ ແຕ່ຕົວນີ້ມັນຢູ່ຫົວມຸມອອກ ທາງອອກເລີຍ ຄົນທ່ຽວວຽກທ່ຽວຫຍັງກໍອອກທາງນີ້. ໂດຍ 6 8 10 12 14 16 ປະມານ 18 ແມັດໜ້າທາງ. ຖືວ່າເສົາເຮືອນ ມີແບບເຮືອນຢູ່ ສະໄຕໂມເດີນ ສອງຫ້ອງນອນ ເຮືອນຄົນໂສດ ທຳມະດາ. ເຮືອນຄົນໂສດແຫຼະ. ແມ່ນລະ ເຮືອນຄົນໂສດ. ແມ່ແຕ່ຢູ່ວັງຊາຍນີ້ເນາະ ຢູ່ໃກ້ໆ. ແມ່ນໆ ຢູ່ວັງຊາຍນີ້ແຫຼະ ໃກ້ໆນີ້ແຫຼະ. ຂໍຖ່າຍຮູບໜ່ອຍເດີ. ເອົາເລີຍ ເອົາເລີຍ. ຮ້ານຂາຍເຄື່ອງກໍຢູ່ໃກ້ໂຮງຈັກໂຮງງານນັ້ນ ພໍດີເຮັດວຽກເຮັດການ. ຫົນທາງຕົວນີ້ຈະຜ່ານດົງຄວາຍໄປຂຶ້ນຫຼັກ 29. ຊອດກັນເນາະ. ໂດຍ ຢູ່ວັດຫຼັກ 29 ກາຍໄປໜ້ອຍໜຶ່ງແຫຼະ ມັນຢູ່ຂວາມືເດ້ ຈະມີໂຮງງານ ໂຮງງານແມ່ນຫຍັງວະ ອາລູຊິງ ຢູ່ຂວາມື ເປັນທາງກວ້າງໆ ມາແລ້ວມາຊອດປ່ອງນີ້ແຫຼະ. ຊອດປ່ອງນີ້ກໍຈະໄປຊອດປ່ອງອີ່ແມ່ມາ ຂຶ້ນທາງຄອນກຣີດຈະຊອດບ້ານນາໂນ ບ້ານຫົວຊຽງນະ. ເຈົ້າ ບ້ານຫົວຊຽງ. ຮ່ອມໄປອຽວລົດຫັ້ນເດ້ ບ້ານດົງຄວາຍ. ຮ່ອມນັ້ນແຫຼະລາວເວົ້າ. ແຕ່ວ່າເຂົ້າມາໃນຫົວຊຽງ ໄປຫັ້ນກໍຫົວຊຽງ ແລ້ວຈະເປັນດົງຄວາຍ. ໂດຍ. ຄ່ອຍໂຄ້ງມາທາງ ມາສອງຄົນບໍ່ແມ່? ມາແມ່ລູກແມ່ ອັນນີ້ອັນ ຊື້ໃຫ້ລູກສາວບໍ່? ບໍ່ ອັນຊື້ໃຫ້ຂະເຈົ້າແຫຼະ ຂະເຈົ້າບອກມາເບິ່ງໃຫ້. ອີ່ແມ່ຊິໄປເບິ່ງກໍໄປ ໃນຫາກອອກໄປນີ້ປະມານກິໂລໜຶ່ງ. ໄປທາງພຸ້ນມາເລີຍ. ລົງໄປນີ້ແລ້ວແຫຼະ. ລົງໄປຊື້ນີ້. ເຮົາມີດິນຕ້ອງການຂາຍ ຫຼື ປ່ອຍເຊົ່າ ເອົາງ່າຍໆເລີຍພີ່ນ້ອງເຮົາ. ສະບາຍດີ ພົບພໍ້ກັບຂ້າພະເຈົ້າ ບ່າວໜ້າມົນ ຄົນຂາຍດິນ ເຮຍມິງ ກ້າວໜ້າວາຊັບນະ. ໃຜທີ່ຢາກຊື້ ຫຼື ຢາກເຊົ່າດິນເຮົານີ້ ມີງົບປະມານມາຈ່າຍກ່ອນ 10 ລ້ານກີບກ່ອນ ຢາກໄດ້ຕອນໃດເລືອກເອົາ ຢາກເຊົ່າ ຫຼື ຢາກຊື້ນະ. ຖ້າວ່າຢາກຊື້ ຕອນນີ້ເຮົາເຮັດລາຄາເຕັມໆ ເລີ່ມຕົ້ນຕອນລະ 70 ລ້ານກີບ ຫຼື ຈະແທກເອົາເປັນຕາແມັດກໍໄດ້ ຢາກໄດ້ໜ້ອຍ ຢາກໄດ້ຫຼາຍ ຈ່າຍຕາມຕາແມັດ 350,000 ກີບຂຶ້ນມາ. ດິນຖ້າວ່າພັດທະນາໃໝ່ ເປີດໃຫ້ຈອງເປັນເຈົ້າຂອງໄດ້ພີ່ນ້ອງເຮົາ ແທກເອົາຕາມໃຈ ຈ່າຍຕາມວົງເງິນ ເລີ່ມຕົ້ນຈ່າຍກ່ອນພຽງ 10 ລ້ານກີບຕໍ່ຕອນ ຜ່ອນຍາວ 2 ປີ ຟຣີດອກເບ້ຍ ພີ່ນ້ອງເຮົາ. ຫຼື ຢາກເຊົ່າ ຢາກໄດ້ຂະໜາດສ່ຳໃດ ເຮົາກໍປ່ອຍໃຫ້ເຊົ່ານະພີ່ນ້ອງ. ມີງົບພຽງ 10 ລ້ານກີບ ມາເລືອກເອົາເດີພີ່ນ້ອງເດີ. ນີ້ເປັນໝູ່ບ້ານໃຫຍ່ ທາງເຂົ້າມາເນາະ ໃກ້ກັບໂຮງໝໍຕັ້ງໃໝ່ 1 ກິໂລ. ພິກັດດິນຄືຢູ່ບ້ານດົງຄວາຍ ເມືອງໄຊທານີ ນະຄອນຫຼວງວຽງຈັນເດີພີ່ນ້ອງເດີ. ກົດໄລກົດແຊຊ່ອຍຂ້າພະເຈົ້າແດ່ ມາເລືອກເອົາໂລດນີ້. ຜູ້ໃດຢາກໄດ້ກໍຈຳເອົາ 10 ລ້ານ ແລ້ວກໍເອົາ ເຮົາກໍປັກຫຼັກໄວ້ຈັ່ງຊັ້ນ ເຮົາມີແຄຕາລັອກ. ສ່ວນ 70 ລ້ານຈະແມ່ນໂຊນນີ້ ກໍໝາຍຄວາມວ່າ 10 ຄູນ 20 ກໍ 70 ລ້ານ. 200 ຕາແມັດ. 20 ຄູນ 20. 20 ຄູນ 20 140 ລ້ານ. ເອົາຈັ່ງຊີ້ ເລື່ອງດິນນີ້ເຮົາເວົ້າໃຫ້ມັນຟັງງ່າຍ ແຕ່ວ່າຕາມຄວາມເປັນຈິງແລ້ວ ແລ້ວແມ່ນ 10 ຄູນ 20. ໂດຍ ມັນຈະເປັນຕາແມັດໜຶ່ງ 350,000 ຖ້າວ່າມັນໄດ້ຄົບຖ້ວນ 200 ຕາແມັດ ມີແຕ່ 70 ລ້ານ. ແຕ່ເນື້ອດິນຕົວຈິງສ່ວນຫຼາຍນີ້ມັນຈະເປັນເລກເສດ ເລກ ເວລາ ເວລາແທກຕົວຈິງ ເວລາແທກຕົວຈິງອອກໃບຕາດິນຫັ້ນນະ ເຮົາກໍໄລ່ຕາມຕາແມັດຫັ້ນ. ຕາມຕາແມັດ. ຄືວ່າເຮົາເຮັດລອກບໍ່ທັນແລ້ວ ເນື່ອງຈາກວ່າໜຶ່ງ ເຮົາຕ້ອງໄດ້ລອກໜ້າດິນປັບ ເຮັດທາງເຮັດຄອງໃໝ່ໝົດ ແລ້ວກໍລົງເສົາໄຟ ແລ້ວຈັ່ງແບ່ງລອກ. ອັນນີ້ຄືຍັງອີກສອງລາຍການນີ້ນະ ປັບດິນ ລອກດິນ ແລ້ວກໍລົງເສົາໄຟ ແລ້ວກໍແບ່ງລອກກໍໝົດ. ກໍແບ່ງລອກເນາະ. ໂດຍ ມີແຕ່ວ່າຢາກໄດ້ລອກໃດ ຢາກໄດ້ໂຊນໃດກໍຊີ້ຈອງເອົາ ຈຳເອົານະ. ແລ້ວກໍອັນຫຼັກຮົ້ວຫຍັງກໍແມ່ນແຖມໃຫ້ເລີຍ ໂດຍ ຍັງຄືເກົ່າເນາະ. ແມ່ນ ແບບນັ້ນເນາະ. ແມ່ນ ຄັນວ່າຈ່າຍຜ່ານເງື່ອນໄຂ ເຊັ່ນວ່າຊື້ 10 ຄູນ 20 ຈ່າຍຜ່ານເງື່ອນໄຂ 30 ເປີເຊັນ 70 ລ້ານ 3 7 21 ກໍປະມານ 20 ລ້ານຂຶ້ນໄປ ເຮົາກໍແຖມເສົາຮົ້ວໃຫ້ 10 ຕົ້ນ. ເພາະວ່າໂຕນີ້ມັນບໍ່ທັນແລ້ວເດ້ ລາຄາກໍຖືກແດ່. ແມ່ນ ຄັນວ່າມັນແລ້ວຄືໂຕນັ້ນ ແລ້ວກໍຈະຫຍັບຂຶ້ນໜ້ອຍໜຶ່ງເລື່ອງດິນ ເພື່ອຫຍັງ ເພື່ອໃຫ້ຜູ້ທີ່ເຂົາຊື້ກ່ອນຫັ້ນມີກຳໄລຂຶ້ນໄປນຳກັບພວກເຮົາ. ໝາຍວ່າ ເອົ້າ ໂຕນີ້ຄືບໍ່ຕ້ອງຈ່າຍກ່ອນ ຜ່ອນໄປເລີຍກໍໄດ້ ວົງເງິນບໍ່ຮອດ 100 ລ້ານເນາະ 70 ລ້ານ 80 ລ້ານຈັ່ງຊີ້ ຜ່ອນໄດ້ 18 ເດືອນ ເອົາມູນຄ່າທັງໝົດມາຫານໃຫ້ 18 ແລ້ວກໍຜ່ອນໄປເລີຍ. ເພື່ອຫຍັງ? ເພື່ອຖ້າການພັດທະນາຂອງເຮົານີ້ແຫຼະ ເພື່ອຜູ້ຢາກໄດ້ຖືກ ຜູ້ທີ່ຕິດຕາມເຮົາ ຕິດຕາມຜົນງານເຮົາຫັ້ນນະ ເຂົາຢາກໄດ້ຖືກຫັ້ນນະ. ຄັນຖ້າມັນແລ້ວແລ້ວ ມັນກໍຊິແພງແດ່ໜ້ອຍໜຶ່ງ ຄັນວ່າແລ້ວແລ້ວຊິມາຖາມຫາຕອນ 70 ລ້ານກໍຊິບໍ່ຢາກມີແລ້ວ. ຄືໂຕນີ້ເຂົາກໍເຊັ່ນໂຮງງານ ເຮັດໂຮງຮຽນບໍ ເຮົາກໍບໍ່ຮູ້ເນາະ ອັນນີ້ເຂົາເຮັກຕາປາຍ ເຂົາກໍ່ກຳແພງໄວ້ໝົດຫັ້ນນະ. ໂຮງໝໍລະແມ່ນຢູ່ໜ້າເຮືອນເຮົາຫັ້ນ ຄັນວ່າອອກໄປ ໄປແວະເບິ່ງລະອອກທາງນັ້ນເລີຍກໍໄດ້. ອອກທາງໝໍເນາະ. ລະໂຊນນັ້ນເຮົາຈະເຮັດເປັນໂຊນໜອງປາໃຫ້ຄົນເຊົ່າ ໄລ່ໜຶ່ງ ຢາກຊື້ກໍໄດ້ ຢາກເຊົ່າເຮົາກໍໄດ້ ຕາມທີ່ເຮົາບອກແຫຼະ. ຄືໂຕນີ້ເຮົາເຮັດຄລິບມື້ເຊົ້ານີ້ກັນ 10 ຄູນ 20 20 ຄູນ 20 ນີ້ ເຈົ້າຢາກຊື້ກໍໄດ້ ເຈົ້າເຊົ່າເຮົາຢູ່ກໍໄດ້ນະ ຈ່າຍ 10 ລ້ານແລ້ວກໍເຂົ້າຢູ່ໂລດ. ແລ້ວກໍເຈົ້າຊິຊື້ບໍ່ ເຈົ້າຊິເຊົ່າ ເຊົ່າໄປກ່ອນ ພໍມີເງິນ ໂອ້ ແລ້ວຢາກຊື້ເອົາກໍໄດ້ ຄົບວົງຈອນ ເນາະ. ໄດ້ ຄົບວົງຈອນນະເນາະ. ຢາກເຊົ່າ ຕອນນີ້ລະເປັນໂຄງການ 15 ເຮົາມີ 15 ໂຄງການຢູ່ນີ້ນະ. ໂອ້ ກາຍມາຫັ້ນກໍແມ່ນຂອງເຮົາແຄມທາງ. ການຜ່ອນກໍເລີ່ມຕົ້ນເດືອນລະ 2 ລ້ານກີບຂຶ້ນໄປເລີຍ ມັນຈະເປັນແນວນັ້ນ. ຄັນວ່າເຮົາຈ່າຍຜ່ານເງື່ອນໄຂ ເຮົາກໍຊິໄດ້ສ່ວນຫຼຸດກັບຂອງແຖມ. ຄັນເຮົາຢາກຈ່າຍຜ່ອນໄປເລີຍຈັ່ງຊີ້ ກໍຈະບໍ່ມີສ່ວນຫຼຸດ ກໍຊິບໍ່ມີຂອງແຖມ ມີແຕ່ວ່າເຈົ້າເຮັດອັນຈ່າຍນ້ອຍ ຜ່ອນໄປຊີ້ນະ. ເລີຍ. ເປັນແນວນັ້ນນະໂຍບາຍ. ກໍເຮັດເອງເລີຍ ແມ່ນ ຫົວລະຄາວເນາະ. ໂດຍ. ເອົາສາມຕອນ 10 ຄູນ 20 10 ຄູນ 20 ເນາະ. ສະເພາະແຕ່ ຍັງໂຊນສີຂຽວນີ້ເດ້. ຍັງແຕ່ໂຊນສີຂຽວ ຍັງແຕ່ສອງຕອນຕິນີ້. ສອງຕອນ ກັບແຖວນີ້ເຮົາກໍເຊັດໜອງປາ. ຕົວນີ້ກໍຮອດວ່າ 10 ຄູນ 20 ໄດ້ຢູ່ນີ້ 300 ຕາແມັດພຸ້ນເດ້ນີ້. ແມ່ນແລ້ວ ເພາະວ່າເຮົາ 400 ປາຍກາຍ. ແມ່ນລະ ເຮັດເປັນສາມຕອນກໍໄດ້ ຄືຕັດເຮັດສາມຕອນກໍໄດ້. ພໍດີສາມຕອນກໍ 600 ຕາແມັດ. ໃຫ້ເຂົາເຈົ້າແບ່ງກັນເອົາ. ແມ່ນ 600 ຕາແມັດ ອັນນີ້ມັນ 800 ຕາແມັດພຸ້ນເດ້ ເຄິ່ງໄລ່. ແຖວນີ້ເນາະ. ເດ້ໆ ຂ້າງໜ້ານີ້. ຕົວນີ້ເນາະ. ຫຼັກສີແດງຫັ້ນ. ໂອ້. ຫຼັກສີແດງມາຈັ່ງຊີ້. ຫຼັກສີແດງມາຈັ່ງຊີ້. ເຈົ້າ. ອັນນີ້ແມ່ນຫົນທາງເນາະ. ແມ່ນ ຫົນທາງມັນຈະແລ່ນອ້ອມໄປ ອອກໄປປ້ອງນັ້ນ. ຈຸດຢືນເຮົາລະຈະແມ່ນ ເຮົາຈະຢືນຈຸດນີ້ແໝ. ຕົວນີ້ຖືວ່າຂາຍແລ້ວນີ້ ມີກະຕຸກນະ ດຶງຈາກກະຕຸກມາຫາແກ້ວ M100 ຂາຍແລ້ວ. ຍັງແຕ່ໂຊນນີ້. ຍັງແຕ່ໂຊນຟາກນີ້. ຕົວນີ້ຈະແມ່ນ 300,000. ຂ້າງໜ້າຫັ້ນຈະຂາຍແລ້ວຍັງ? ຍັງ ທາງໜ້າຫາກໍໄດ້ຂາຍລອກດຽວ ທ້າວລຳພອນນີ້. ມີແຕ່ຕົວກະຕຸກນີ້ເນາະ. ໂດຍ 400 ຕາແມັດ. ຍັງຕົວນີ້ເນາະ. ເຫຼືອໝ່ອງເສົາຫົວແດງໆພຸ້ນ A1. ນີ້ແຫຼະຄູນຕາມອັນນັ້ນເລີຍເນາະ. ແມ່ນໆ ສາມ ຕົວນີ້ຈະແມ່ນ ຕົວນີ້ຈະແມ່ນ ແມ່ນໆ ໂຊນສີຂຽວ. ແມ່ນ ໂຊນສີຂຽວເນາະ. ຄື 70 ລ້ານກໍ 200 ຕາແມັດ ກໍທາງໜ້າ 19 37 ແມ່ນເອົາ 10 ເປັນເບື້ອງນີ້ອາດຈະເປັນ 19 ເພາະທາງນີ້ 21 ເດ້. ແມ່ນ. ດຽວກໍແປງສີຫັ້ນນະ. ເອົາ ສ່ວນຫຼາຍລອກນ້ອຍກໍບໍ່ມີເດ້ ໂຕ 70 ລ້ານນີ້ຍັງບໍ່ຄ່ອຍມີ. ມີລອກນີ້ ເພາະສ່ວນຫຼາຍກໍ 300 ຕາແມັດຂຶ້ນໄປ 400 ຕາແມັດຂຶ້ນໄປ. ມີແຕ່ອັນນັ້ນແຫຼະ ມີແຕ່ແບ່ງເອົາເນາະ. ແມ່ນແຕ່ແບ່ງເອົາຕາມງົບຫັ້ນ ຕາມງົບທີ່ມັນປຸກເຮືອນໄດ້ ວ່າຊັ້ນຊະ. ຈັ່ງໃດ ໂອ້ ຊື້ຕາມງົບ ເອົາ 2 ແມັດຄູນ 3 ແມັດຈັ່ງຊີ້ ມັນກໍບໍ່ໄດ້ຫັ້ນນະ. ບໍ່ໄດ້ແລ້ວນັ້ນນະ. 10 ຄູນ 20 ນີ້ກໍພໍ. ແບບເຊັດຂີ້ສໍ້ໃສ່ກັນນະ ເຮັດແນວໃດມັນກໍບໍ່ຖືກ ຄົນມັນຢາກຂີ້ສໍ້ໃສ່ກັນ ເຂົາຫຍອກກັນ. ມັນເປັນແນວນັ້ນ. ໄດ້ຢູ່ 500 ກັບອັນນ່າ 300 ເດ້. ໂດຍ ມາແບ່ງສາມຕອນ. ໂອເຄເນາະ. ລອງພິຈາລະນາ. ໂອເຄ ຕິດຕາມກັນໄດ້ເດີພີ່ນ້ອງເດີ. ຂອບໃຈ ກົດໄລ ກົດແຊ ກົດ Subscribe ກັນໄດ້ຈາກຊ່ອງພໍ່ຄ້າຂາຍດິນຄືເກົ່າພີ່ນ້ອງ. ຂ້າພະເຈົ້າບ່າວນາມົນ ຄົນຂາຍດິນ ຊື້ໄດ້ຂາຍດີໝົດສູ່ຄູ່ສູ່ຄົນ. ຝົນຕົກກະແຂ່ງ ນ້ຳແກ່ງກະລອຍ ຊັ້ນຕົວະ. ຂອບໃຈເດີ.